ສະບາຍດີ ສະບາຍດີທຸກຄົນ ມາກິນເຂົ້າສວຍເດີ ວິລະມົນມາແລ້ວ ກິນເຂົ້າສວຍ ກິນເຂົ້າສວຍ. ມື້ນີ້ກໍເໝືອນເດີມເນາະ ອາຫານກໍຊິເປັນແບບເພື່ອສຸຂະພາບເໝືອນເດີມເນາະ ກໍຊິມີເຂົ້າກ້ອງ ແລ້ວກະອົກໄກ່ ໄຂ່ ແລ້ວກະຜັກເໝືອນເດີມ ຈະຂາດບໍ່ໄດ້ເນາະ ຜັກເນາະ. ມາ ມາກິນນຳກັນ. ເຂົ້າກ້ອງນີ້ໄປຊື້ໃໝ່ ໂຕນີ້ເປັນເຂົ້າກ້ອງແບບ ເຂົ້າເຈົ້າກ້ອງແບບເມັດສີແດງ. ຍົກໃສ່ນ້ຳໜ້ອຍເພິ່ນເນາະ ຂໍອະນຸຍາດໃຊ້ມືເດີທຸກຄົນ. ຜັກເໝືອນເດີມ ກິນຫຍັງກໍບໍ່ແລ້ວ ຜັກ. ຜັກນີ້ຈະອີ່ມ ກິນຜັກ ວ່າຫຼາຍມື້ບໍ່ມີຜັກ ສອງສາມມື້. ໃສ່ນ້ຳໜ້ອຍ ເພິ່ນກໍແຂງໜ້ອຍໜຶ່ງ. ອົກໄກ່ມື້ນີ້ປີ້ງເອົາ. ຢາກກິນຕຳແບບສົ້ມໆ ເຜັດໆ ແຕ່ວ່າເຮົາກິນຫຍັງບໍ່ໄດ້ເນາະ ອົດເອົາກ່ອນ ໃຫ້ມັນເຂົ້າທີ່ເຂົ້າທາງກ່ອນເນາະ. ເຂົ້າຕົວນັ້ນມັນຈະເປັນມັນໆ ຫຼືວ່າເປັນນຳໄຂ່ຫຸງ ໃສ່ນ້ຳໜ້ອຍບໍ? ເຂົ້າກ່ຳ ໂຕເຂົ້າເຈົ້າກ່ຳຫັ້ນ ມັນກໍຊິເປັນນຸ້ມໆ. ຜູ້ຮູ້ເລື່ອງກໍຊິວ່າບໍ່ແຊບ. ໄຂ່ ໄຂ່ຕົ້ມ. ໄຂ່ຕົ້ມ ໄຂ່ຕຸນ. ໄຂ່ແດງ. ຜັກນີ້ກໍເກັບນຳສວນ ສວນຫຼັງບ້ານ. ໄປແລ້ວທຸກຄົນ ຂອບໃຈຫຼາຍເດີທີ່ຮັບຊົມ ບາຍບາຍ ເຈີກັນຄລິບໜ້າເດີ.